ຍອດກາເຟຈາກຂີ້ເຫຍື້ອ ໂລ 5 ລ້ານກີບ. ສະໜັບສະໜູນໂດຍ ເປັບຊີ. ທ່ານເຄີຍໄດ້ຍິນໄດ້ຊິມແລ້ວບໍ່? ກາເຟຂີ້ເຫຍື້ອ ຂອງດີຈາກພາກໃຕ້ຂອງລາວ ກຳລັງໄດ້ຮັບຄວາມນິຍົມເພີ່ມຂຶ້ນເລື້ອຍໆ. ລ່າສຸດໄດ້ຂາຍໃນລາຄາໂລ 5 ລ້ານກີບແລ້ວ. ເພື່ອເປັນການສົ່ງເສີມທ່າແຮງຂອງທ້ອງຖິ່ນ ໃຫ້ນຳລາຍໄດ້ສູ່ຊຸມຊົນຫຼາຍທີ່ສຸດ, ໃນຕອນເຊົ້າຂອງວັນທີ 22 ພະຈິກ 2025, ທ່ານ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ພ້ອມດ້ວຍຄະນະ ໄດ້ລົງພົບປະຢ້ຽມຢາມ ທ່ານ ເພັດ ສຸລິຍາ ເຈົ້າຂອງຮ້ານ Green Coffee ບ້ານຫຼັກ 48 ເມືອງປາກຊ່ອງ ແຂວງຈຳປາສັກ ເຊິ່ງໄດ້ນຳເອົາເຫຍື້ອມາລ້ຽງ ໂດຍເອົາກາເຟໃຫ້ກິນ ແລ້ວເກັບເອົາຂີ້ເຫຍື້ອມາຕາກແດດ ແລະ ຜ່ານຂະບວນການຕ່າງໆ ແລ້ວຈຶ່ງອອກມາເປັນກາເຟທີ່ມີລົດຊາດແຊບ. ກາເຟຂີ້ເຫຍື້ອຂະນະນີ້ໄດ້ຂາຍໃນລາຄາສູງສຸດເຖິງ 1 ກິໂລຕໍ່ 5 ລ້ານກີບ. ທ່ານ ເພັດ ສຸລິຍາ ປະຊາຊົນບ້ານຫຼັກ 45 ເມືອງປາກຊ່ອງ ແຂວງຈຳປາສັກ ໃຫ້ສຳພາດວ່າ ຄອບຄົວຂອງຕົນຜະລິດກາເຟຂີ້ເຫຍື້ອນັບແຕ່ປີ 2015 ເປັນຕົ້ນມາ. ເຖິງປັດຈຸບັນ, ກາເຟຂີ້ເຫຍື້ອຍັງເປັນທີ່ຕ້ອງການຂອງນັກດື່ມ ກໍຄືຄໍກາເຟທັງຫຼາຍ. ໂດຍໃນປີ 2015 ທ່ານ ເພັດ ສຸລິຍາ ມີເຫຍື້ອໜຶ່ງໂຕ ລ້ຽງແບບລອງຜິດລອງຖືກ. ດ້ວຍຄວາມດຸໝັ່ນ ຮັກມັກໃນອາຊີບ ຈຶ່ງລ້ຽງເຫຍື້ອໄວ້ ແລ້ວເອົາກາເຟໃຫ້ກິນ. ຈາກນັ້ນກໍເອົາຂີ້ເຫຍື້ອໄປຕາກແດດ, ແຍກເອົາແຕ່ສ່ວນທີ່ເປັນໝາກກາເຟ ຕາກແດດແຫ້ງແລ້ວ ເອົາໄປໝັກ ແລະ ຜ່ານຂະບວນການຕ່າງໆ ໂດຍໃຊ້ເວລາ 6 ເດືອນ ຈຶ່ງສາມາດນຳໄປຈຳໜ່າຍ ຫຼື ບໍລິການໃຫ້ລູກຄ້າໄດ້ບໍລິໂພກ. ລາຄາເມື່ອກ່ອນ ປີ 2015 ຂາຍຈອກລະ 30,000 ກີບ, ກິໂລລະ 1 ລ້ານກີບ, ປີ 2017 ຫາ 2018 ກິໂລລະ 3 ລ້ານກີບ ແລະ ມາຮອດປີ 2025 ໄດ້ຂາຍອອກກິໂລລະ 5 ລ້ານກີບ. ປັດຈຸບັນ, ຄອບຄົວທ່ານ ເພັດ ມີເຫຍື້ອລ້ຽງໄວ້ເພື່ອຜະລິດກາເຟຂີ້ເຫຍື້ອຈຳນວນ 68 ໂຕ, ມີກາເຟຂີ້ເຫຍື້ອກຽມສົ່ງຂາຍແລ້ວ 500 ກິໂລ. ສ່ວນລູກຄ້າທີ່ຊື້ກາເຟຂີ້ເຫຍື້ອກໍມີທັງພາຍໃນ ແລະ ຕ່າງປະເທດ ເປັນຕົ້ນ ຈາກປະເທດຍີ່ປຸ່ນ. ນັບແຕ່ນຳພາຄອບຄົວຜະລິດກາເຟຂີ້ເຫຍື້ອເປັນຕົ້ນມາ, ມີລາຍຮັບກຳໄລບໍ່ຕ່ຳກວ່າ 700 ລ້ານກີບຕໍ່ປີ, ເຮັດໃຫ້ຖານະຄອບຄົວຂອງທ່ານ ເພັດ ສຸລິຍາ ດີຂຶ້ນເປັນກ້າວໆ ເຊັ່ນ ມີລົດ, ມີເຮືອນຢູ່ຖາວອນ, ມີທຶນການສຶກສາໃຫ້ລູກ, ມີທຶນຂະຫຍາຍກິດຈະການໃຫ້ຫຼາຍຂຶ້ນ ເຊັ່ນ ຈຳນວນເຫຍື້ອ, ຄອກລ້ຽງເຫຍື້ອ, ໂຮງຕາກກາເຟ, ເຄື່ອງຂົ້ວກາເຟ, ບົດກາເຟ, ສິ່ງອຳນວຍຄວາມສະດວກໃນຄອບຄົວ ແລະ ການບໍລິການລູກຄ້າພາຍໃນຮ້ານກາເຟຕື່ມອີກ. ສ່ວນຈຸດເດັ່ນກາເຟຂີ້ເຫຍື້ອທີ່ແຕກຕ່າງຈາກກາເຟທົ່ວໄປ ຍ້ອນມີຂັ້ນຕອນຜະລິດບໍ່ເໝືອນໃຜ. ກາເຟທົ່ວໄປ ຂະບວນການຄືເກັບໝາກມາຕາກຂົ້ວ ແລະ ບົດ ເອົາໄປບໍລິໂພກໄດ້ເລີຍ. ແຕ່ກັບກາເຟຂີ້ເຫຍື້ອ ຕ້ອງແມ່ນເມັດກາເຟທີ່ໂຕເຫຍື້ອກິນຜ່ານການຍ່ອຍໃນທ້ອງ ຂັບຖ່າຍອອກມາ ຈຶ່ງນຳໄປລ້າງ ແລະ ນຳມາຂົ້ວໃໝ່. ນີ້ຄືຈຸດຕ່າງທີ່ບໍ່ຄືກາເຟອື່ນທົ່ວໄປ. ສະຫຼຸບສັ້ນໆກໍຄື ກາເຟຂີ້ເຫຍື້ອແມ່ນກາເຟທີ່ຜະລິດຈາກເມັດກາເຟທີ່ຜ່ານການຍ່ອຍໃນທ້ອງຂອງເຫຍື້ອ, ເຮັດໃຫ້ໄດ້ລົດຊາດນຸ້ມ ແລະ ກິ່ນຫອມແບບພິເສດ. ການຜະລິດທີ່ຫາຍາກ ແລະ ຕ້ອງໃຊ້ຄວາມພິຖີພິຖັນສູງ, ລວມທັງຄວາມນິຍົມໃນຕະຫຼາດໂລກ, ຈຶ່ງເຮັດໃຫ້ມັນກາຍເປັນກາເຟທີ່ມີລາຄາແພງອັນດັບຕົ້ນໆຂອງໂລກ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.